ຮຽນເດ້ ແຕ່ພໍ່ແມ່ບໍ່ໃຫ້ເຂົາຂາດເລີຍ. ຂ້ອຍລະເບື່ອ ເບື່ອ. ໂອ້ຍ ເພິ່ນໃຫ້ມາໂຮງຮຽນລະກະດີແລ້ວຕົວະ ເຮົາຈຶ່ງຈະໄດ້ມີຄວາມຮູ້. ຂ້ອຍກະວ່າຫັ້ນແຫຼະ ແຕ່ຂ້ອຍຂີ້ຄ້ານຮຽນເດ້. ມາຮຽນແຕ່ລະມື້ ຄູກະພາຮຽນແຕ່ແນວຂ້ອຍບໍ່ມັກ. ເຈົ້າມີວິຊາໃດລະ ເຈົ້າມັກ? ມີວິຊາສິລະປະ, ດົນຕີ, ແຕ້ມຮູບ. ສອງວິຊານີ້ແຫຼະທີ່ຂ້ອຍມັກ. ແລ້ວວິຊາອື່ນເດ ຄືບໍ່ຢາກຮຽນ? ບໍ່ ຂ້ອຍຂີ້ຄ້ານ. ຮຽນແລ້ວມີແຕ່ຢາກນອນ. ມັນໜ້າເບື່ອຫຼາຍ. ໂອ້ຍ ນາງນີ້ ຄັນເຈົ້າເລືອກຮຽນແຕ່ສອງວິຊານີ້ ແລ້ວເຮັດແນວໃດຈຶ່ງຈະອ່ານ ແລະ ຂຽນເປັນຄືໝູ່? ນີ້ຂ້ອຍວ່າມັນບໍ່ຈຳເປັນຕ້ອງຮຽນຫຼາຍດອກ. ຂໍແຄ່ເຮົາມີຄວາມສາມາດກະພໍແລ້ວ. ເອີ ມັນກະແມ່ນຢູ່ ວ່າເຮົາມີຄວາມສາມາດເຮັດຫຍັງກະໄດ້. ເຈົ້າຢ່າລືມວ່າ ຄວາມຮູ້ນັ້ນມັນກະສຳຄັນຫຼາຍ. ມັນສຳຄັນແນວໃດ? ຖ້າເຮົາມີຄວາມສາມາດແຕ່ບໍ່ມີຄວາມຮູ້ ເຈົ້າກໍຈະຖືກຄົນທີ່ມີຄວາມຮູ້ເອົາປຽບເຈົ້າປະຈຳ. ເຈົ້າຢາກໃຫ້ເປັນແບບນັ້ນບໍ່? ໂອ້ຍ ຂ້ອຍບໍ່ໄດ້ໂງ່ປານນັ້ນ. ເວົ້າຫຼາຍ ໄປເຂົ້າຫ້ອງ. ພວກນັກຮຽນທັງຫຼາຍ ເອີ ໄປຊັ້ນນະ. ເອົາ ມື້ນີ້ເຮົາກໍຈະມາຮຽນຕໍ່ເນາະ ວິຊາເຈັດ ນິວ ເຂົ້າໄປນຳປະ. ຂ້ອຍຂີ້ຄ້ານຮຽນນະ. ໂອ້ຍ ເຈົ້ານີ້ກໍໄດ້ເນາະ ແທນທີ່ຈະຕັ້ງໃຈຮຽນ ມາຊວນຂ້ອຍໄປນອກອີກ. ເວົ້າຫຼາຍ ຈະໄປບໍ່ນີ້? ໄປລະເນາະ ຂ້ອຍກໍຂີ້ຄ້ານຮຽນຄືກັນ. ໂອ້ຍ ປານນັ້ນເຮັດເວົ້າຫຼາຍ ທີ່ແທ້ກໍຂີ້ຄ້ານຮຽນຄືກັນ. ສະພາບເປັນເດັກຮຽນ ກະຫຼິ້ນໂຕແດ່ຈັກໜ້ອຍ ດຽວຈະດຳເບິດໂຕ. ເອີ ນາງຄົນດີ. ເຈົ້າທົນຮຽນໄດ້ຈັ່ງໃດ? ໜ້າເບື່ອຈະຕາຍ. ຈັກແມ່ນຫຍັງ ຟັງບໍ່ເຂົ້າໃຈຈັກຢ່າງ. ຍາມຮຽນກະຮຽນໄປຈັ່ງຊັ້ນແຫຼະ ເພື່ອອະນາຄົດອາດຈະດີຂຶ້ນ. ເອີ ເຊີນຮຽນໂລດເດີ. ຂ້ອຍລະມາເປັນຂະບວນເປັນສີສັນໃຫ້ຫ້ອງຊື່ໆ. ເອີ ແລ້ວແຕ່ເຈົ້າຊະ. ເອີ ຊັ້ນຂ້ອຍໄປຫ້ອງກ່ອນເດີ. ເອົ້າ ນາງນີ້ ຢູ່ນີ້ນຳກັນກ່ອນ ຖ້າໄປພ້ອມກັນ. ບໍ່ ອອກມາດົນແລ້ວ ດຽວຈະບໍ່ທັນຮຽນນຳໝູ່. ເອີ ຊັ້ນກໍໄປກ່ອນໂລດ. ພວກເຈົ້າທົນນັ່ງຮຽນຈັ່ງໃດ ຕັ້ງ 2 ຊົ່ວໂມງ? 30 ນາທີ ທຳອິດຂ້ອຍກໍຢາກນອນແລ້ວ. ເຈົ້າທົນໄດ້ຈັ່ງໃດ? ແນວເຂົາເປັນເດັກຮຽນເນາະ ໃຜຊິຄືເຈົ້າ ວິ